ທ່ານເລຂາພັກແຂວງຈຳປາສັກ ລົງເຄື່ອນໄຫວຊຸກຍູ້ ແລະ ເຮັດວຽກຢູ່ຄະນະກວດກາພັກແຂວງຈຳປາສັກ. ໃນວັນທີ 5 ສິງຫາ 2026 ນີ້, ທ່ານປະລິນຍາເອກ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ ພ້ອມດ້ວຍທ່ານ ສຸພາບ ທຳມະຮັກສາ ຮອງເລຂາພັກແຂວງ ໄດ້ລົງເຄື່ອນໄຫວຢ້ຽມຢາມຊຸກຍູ້ ແລະ ເຮັດວຽກຢູ່ຄະນະກວດກາພັກແຂວງ, ອົງການກວດກາລັດແຂວງຈຳປາສັກ ໂດຍການຕ້ອນຮັບຂອງທ່ານ ບຸນຄົງ ພັນວົງສາ ຄະນະປະຈຳພັກແຂວງ, ປະທານຄະນະກວດກາພັກແຂວງ, ປະທານອົງການກວດກາລັດແຂວງ ພ້ອມດ້ວຍຄະນະສະມາຊິກພັກ ແລະ ພະນັກງານລັດຖະກອນພາຍໃນອົງການ. ໃນໂອກາດດັ່ງກ່າວ, ສະຫາຍ ບຸນຄົງ ພັນວົງສາ ໄດ້ລາຍງານສະພາບການຈັດຕັ້ງປະຕິບັດວຽກງານຕິດຕາມກວດກາໃນໄລຍະ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026. ໃນໄລຍະຜ່ານມາ, ຄະນະກວດກາພັກ, ອົງການກວດກາລັດແຂວງ ໄດ້ເອົາໃຈໃສ່ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງ, ຕິດພັນກັບຄຳຂວັນ ເພີ່ມທະວີວຽກງານຕິດຕາມກວດກາໃຫ້ເຂັ້ມງວດຮອບດ້ານ, ຕ້ານ ແລະ ແກ້ໄຂການສໍ້ລາດບັງຫຼວງເດັດຂາດ, ໂປ່ງໃສ ແລະ ທັນສະໄໝ ເພື່ອການພັດທະນາປະເທດຊາດທີ່ຍືນຍົງ. ສຳລັບທິດທາງຈຸດສຸມ 6 ເດືອນທ້າຍປີ 2026 ຄະນະກວດກາພັກ, ອົງການກວດກາລັດແຂວງ ຈະເພີ່ມທະວີການນຳພາຂອງພັກຕໍ່ວຽກງານກວດກາໃຫ້ເຂັ້ມງວດ, ສຸມໃສ່ຕິດຕາມກວດກາຂົງເຂດທີ່ມີຄວາມສ່ຽງ ເຊັ່ນ ໂຄງການລົງທຶນ, ການຄຸ້ມຄອງຊັບສິນ ແລະ ງົບປະມານຂອງລັດ, ປັບປຸງກົງຈັກການຈັດຕັ້ງ ແລະ ພັດທະນາພະນັກງານກວດກາໃຫ້ມີຄວາມເຂັ້ມແຂງ, ມີຈັນຍາບັນ ເພື່ອຮັບປະກັນຄວາມໂປ່ງໃສ ແລະ ສ້າງຄວາມເຊື່ອໝັ້ນໃຫ້ກັບປະຊາຊົນ. ໂອກາດນີ້, ທ່ານປະລິນຍາເອກ ອະລຸນໄຊ ສູນນະລາດ ກໍໄດ້ມີຄຳເຫັນຊຸກຍູ້ ເພື່ອໃຫ້ວຽກງານກວດກາພັກລັດຂອງແຂວງຈຳປາສັກມີຄວາມເຂັ້ມແຂງ ແລະ ມີປະສິດທິພາບສູງກວ່າເກົ່າ.